ຊິມາໃຫ້ເບິ່ງຜັກສະຫຼັດພີ່ນ້ອງ, ຜັກສະຫຼັດທີ່ວ່າຂ້ອຍບົ່ງແລ້ວ ເຂົາເອົາມາໃສ່ກັນກັບອັນບົ່ງໄວ້ນີ້ເນາະ, ເອົາມາໃສ່ແຍກອອກຂອງໃຜຂອງມັນ. ພີ່ນ້ອງເບິ່ງແດ່ ຫຼັງຈາກຝົນຕົກແລ້ວ ງາມໆ ເຫັນບໍ່? ໂຕນີ້ກໍງາມຢູ່ ມັນອັນນັ້ນ ມັນນ້ອຍຫັ້ນນະ. ໂຕນີ້ຕິງາມໆ ພີ່ນ້ອງ ງາມຂະໜາດເລີຍ ເຫັນບໍ່? ຕິດໝົດແລ້ວ ຕິດໝົດແລ້ວ. ຖ້າແຕ່ແດດເດີ ແດດມານີ້ກໍແປວ່າເພິ່ນກໍປຶ້ງໆ ໃຫຍ່ຂຶ້ນມາລຶບປຶບປັບແລ້ວເດ້. ນີ້ເດ້ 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 ໃຫຍ່ແລ້ວ ໃຫຍ່ແລ້ວ. ໂຕນີ້ກໍດີ ໃຫຍ່ແລ້ວພີ່ນ້ອງ ໃຫຍ່ແລ້ວ. ນີ້ໆ ໃຫຍ່ໝົດແລ້ວ. ຄັນບໍ່ເຮັດແນວນີ້ນີ້ນະ ບໍ່ໄຫວກັບກະຕ່າຍເດີ. ກະຕ່າຍເພິ່ນຂຶ້ນມາກິນໂລດໃດ໋. ຄັນເຮົາປູກຢູ່ຂີ້ດິນຫັ້ນນະ ຢູ່ພື້ນດິນຫັ້ນນະ ຕ້ອງເອົາມາໃສ່ແບບນີ້. ງາມບໍ່ພີ່ນ້ອງ? ງາມບໍ່? ມາໃສ່ແບບນີ້ເດີ ແລ້ວເພິ່ນ ກະຕ່າຍກໍບໍ່ຂຶ້ນມາ ແລ້ວກໍງ່າຍໃນການຮັກສາ ເຮົາກໍບໍ່ໄດ້ຫຼົກຫຍ້າຍາກຫັ້ນນະ. ສະຫຼັດບ້ານຂ້ອຍເດີ ນີ້ເດີ.